ສະບາຍດີ, ມື້ນີ້ຂ້າພະເຈົ້າຊິມາສອນວິທີການປິດເຟສບຸກ, ເຟສບຸກທີ່ເຮົາບໍ່ໃຊ້ແລ້ວເຮົາຈະປິດນະ. ໄປເບິ່ງນຳກັນວ່າຂ້າພະເຈົ້າຊິສອນເຮົາປິດເຟສບຸກແນວໃດ, ໄປນຳກັນເລີຍ. ເມື່ອເຮົາເປີດເຂົ້າມາໃນໜ້າເຮົາແລ້ວ ເຮົາຈະເຂົ້າໄປທີ່ເຟສບຸກ ເພາະວ່າເຮົາໃຊ້ເຟສບຸກ ເຮົາຈະເຂົ້າໄປທີ່ເຟສບຸກ. ຖ້າວ່າເຮົາຕ້ອງການລຶບແລ້ວ ເຮົາຈະເຂົ້າໄປໂຕໃດກໍໄດ້ ສອງໂຕນີ້ ເຟສບຸກກັບໄລ. ແຕ່ວ່າເພິ່ນຈະໄປລຶບຢູ່ທີ່ນີ້ ແລ້ວເພິ່ນຊິໃສ່ເຂົ້າມາ. ເມື່ອເຮົາເຂົ້າມາໃນໜ້າຕ່າງນີ້ແລ້ວ ເຮົາຈະເຂົ້າໄປທີ່ສາມຂີດ. ເມື່ອເຮົາເຂົ້າມາທີ່ສາມຂີດແລ້ວ ເຮົາຈະເລື່ອນລົງມາບ່ອນທີ່ວ່າເຂົາວ່າຕັ້ງຄ່າ. ຈະຢູ່ບ່ອນທີ່ວ່າຕັ້ງຄ່າເດີ. ເມື່ອເຮົາອອກມາຈະເປັນໜ້າຕ່າງແບບນີ້ເດີ, ໜ້າຕ່າງແບບນີ້. ອັນນີ້ນີ້ ຂ້າພະເຈົ້າໄດ້ເຂົ້າມາ ແລ້ວມັນຈະອອກມາເປັນແບບນີ້. ເມື່ອເຮົາເຂົ້າມາໃນນີ້ແລ້ວ ເຮົາຈະຈີ່ວ່າຕັ້ງຄ່າ ແລະ ຄວາມເປັນສ່ວນຕົວ. ຄາວນີ້ເຮົາຈະເຂົ້າໄປວ່າການຕັ້ງຄ່າອີກ. ເມື່ອເຮົາຈີ່ມານີ້ ເຮົາຈະເຂົ້າເມຕາ ຫຼືວ່າດູບັນຊີນັ້ນເນາະ. ເຮົາຈະເຂົ້າມາໃນນີ້, ໂຕອື່ນເຮົາບໍ່ຕ້ອງສົນໃຈ, ມີແຕ່ເຮົາເຂົ້າມາໃນນີ້. ອັນນີ້ເຮົາຈະເຂົ້າໄປ ໂຕອື່ນເຮົາບໍ່, ຖ້າວ່າເຮົາລືມລະຫັດນະ ແລ້ວເຮົາສາມາດເຂົ້າໄປບ່ອນທີ່ວ່າລະຫັດຜ່ານ ແລະ ການຮັກສາ ເຂົ້າໄປໃນນີ້ເນາະ ຈະເປັນໄປເອົາລະຫັດເຮົາບໍ່ ໄປເບິ່ງລະຫັດເຮົາບໍ່. ແຕ່ວ່າຖ້າເຮົາບໍ່ຈື່ແລ້ວ ເຮົາສາມາດເຂົ້າໄປໃນນີ້ໄດ້, ແຕ່ວ່າເຮົາຕ້ອງໄປກູ້ຄືນ ຫຼືວ່າໄປປ່ຽນລະຫັດໃໝ່ນະ. ແຕ່ວ່າຂ້າພະເຈົ້າແມ່ນປິດບັນຊີບໍ່ໃຊ້ແລ້ວ, ຂ້າພະເຈົ້າຈະເຂົ້າມາບ່ອນທີ່ວ່າຈັດການບັນຊີ, ເຂົາບອກວ່າຈັດການບັນຊີ. ສະນັ້ນຈັດການບັນຊີແລ້ວ ຕໍ່ໄປກໍວ່າຈັດການບັນຊີຄືກັນ, ຕົວເຂົ້າໄປບ່ອນທີ່ຈັດການບັນຊີ. ອັນນີ້ຈະມີສອງບ່ອນ, ການປິດໃຊ້ງານ ຫຼື ລົບ. ໂຕທີ່ວ່າລົບນີ້ໄປນີ້ ເຮົາຈະບໍ່ໃຊ້ແລ້ວ, ໂຕທີ່ວ່າ ໂຕຢູ່ລຸ່ມນີ້ນະ ເຮົາມີແຕ່ປິດໄວ້ ເຊື່ອມໄວ້ຊື່ໆ ເຮົາກັບມາໃຊ້ໄດ້. ໂຕຢູ່ເທິງນີ້ ເຮົາປິດແລ້ວມັນຈະໃຊ້ບໍ່ໄດ້ແລ້ວ, ລຶກຖ້າບ່ອນໄປແລ້ວ ຈະໂຕທຳອິດເລີຍ. ທຳສອງນີ້ແມ່ນໂຕທຳອິດນີ້ປິດບັນຊີ, ໂຕທີສອງແມ່ນລົບບັນຊີ, ແຕ່ວ່າຈະເຂົ້າໂຕວ່າປິດບັນຊີ ເພາະມັນຈະປິດແລ້ວບໍ່ໃຊ້. ເວລາໃດເຮົາຕ້ອງການແລ້ວ ເຮົາຊິໄປເປີດໃຊ້ມັນກໍໄດ້ຢູ່. ອັນນີ້ຈີ່ຕໍ່ໄປ ດຳເນີນຕໍ່ໄປຊື່ໆ ບໍ່ມີຫຍັງ. ແຕ່ວ່າໂຕນີ້ສຳຄັນເດີ ລະຫັດຜ່ານເຮົາ, ຢ່າງໜ້ອຍເຮົາຕ້ອງຈື່ລະຫັດຜ່ານເດີ. ຖ້າບໍ່ຈື່ລະຫັດຜ່ານນີ້ ເຮົາຕ້ອງໄປກູ້ຄືນລະຫັດຜ່ານໃຫ້ໄດ້ກ່ອນ. ເມື່ອເຮົາຈີ່ເຂົ້າໄປ ເຮົາດຳເນີນໃສ່ລະຫັດຜ່ານແລ້ວ ດຳເນີນ ໂຕນີ້ເຮົາຈະມາເລືອກເອົາ ເຮົາຊິເອົາແນວໃດກໍໄດ້. ແຕ່ວ່າສຳລັບຂ້າພະເຈົ້າແມ່ນ ຂ້າພະເຈົ້າຈະເອົາວ່າ ຈະເອົາໂຕທີ່ວ່າ ฉันมีข้อ ฉันมีข้อกังวลเกี่ยวกับความเป็นส่วนຕົວ ລາວຈະຈີ່ເຂົ້າເລີຍ ເພາະວ່າເພິ່ນກໍຢ້ານຢູ່ນັ້ນເລີຍ ເຂົາເຈົ້າຢ້ານຢູ່ນັ້ນ ແລ້ວກໍເລີຍບລັອກ. ໂຕຕໍ່ໄປ ດຳເນີນຕໍ່ໄປ. ດຳເນີນການໃຊ້ເມສເຊັດຕໍ່ໄປ. ປິດການໃຊ້ງານ. ອັນນີ້ເຮົາປິດແລ້ວມັນຈະປິດເລີຍເດີ ໂຕນີ້ນະ ປິດເລີຍ. ນີ້ ມັນຈະເຕືອນມາວ່າປິດແລ້ວ. ແນວນີ້ນີ້ສະແດງວ່າປິດໄດ້ແລ້ວ. ເຮົາປິດບັນຊີເຮົາໄດ້ແລ້ວ ມັນຈະບໍ່ ເຮົາຈະໃຊ້ບໍ່ໄດ້ແລ້ວໂຕນີ້ນະ. ເຮົາຢາກຮູ້ວ່າມັນປິດໄດ້ບໍ່ ຫຼືວ່າປິດບໍ່ໄດ້, ເຮົາສາມາດເຂົ້າໄປເຊັກທີ່ເຟສບຸກເລີຍ. ຕົວຢ່າງ ເຂົ້າໄປໃນນີ້, ເມື່ອເຮົາເຂົ້າມາແລ້ວ ເຮົາຈິເຂົ້າຕົວຢູ່ເທິງນີ້ ແລ້ວເຮົາຈິເຂົ້າໄປຊອກເຟສບຸກເຮົາເລີຍ. ມັນຈະໃຫ້ແບບຂໍ້ມູນເຮົາໃຫ້ເລີຍນະ ຕົວນີ້ນະ. ມັນຈະບໍ່ມີເຟສບຸກເຮົາອອກມາໃຫ້ເຮົາແລ້ວນີ້. ເຟສບຸກເຮົາຈະຫາຍໄປເລີຍ ເພາະວ່າເຮົາປິດໃຊ້ງານແລ້ວ ມັນຈະບໍ່ສະແດງໃຫ້ເຮົາອີກຕໍ່ໄປ. ເຮົາບໍ່ເຫັນຂໍ້ມູນແລ້ວນີ້ ບໍ່ເຫັນເຟສບຸກເຮົາ. ສະນັ້ນນີ້ ສະແດງວ່າເຮົາປິດໄດ້ແລ້ວ. ປິດງ່າຍໆແບບນີ້ ສາມາດເຂົ້າໄປປິດໄດ້ ເຟສບຸກຕົວໃດທີ່ເຮົາບໍ່ໃຊ້ນະ. ເພາະວ່າເຮົາປະແບບນັ້ນໄປ ມັນກໍບໍ່ໃຊ້ແລ້ວ. ບາງເທື່ອເຮົາລົງນີ້ລົງນັ້ນ ບໍ່ມີຂໍ້ມູນ ເຮົາສາມາດເຂົ້າໄປປິດເພື່ອຄວາມປອດໄພສ່ວນຕົວເຮົາ. ຂອບໃຈທຸກຄົນທີ່ເຂົ້າມາເບິ່ງວິດີໂອຂ້າພະເຈົ້າ. ບາງເທື່ອຂ້າພະເຈົ້າເວົ້າພາສາລາວອາດຈະບໍ່ຊັດເຈນປານໃດ ເພາະວ່າຂ້າພະເຈົ້າເປັນຄົນຊົນເຜົ່າເດ້ ເວົ້າບໍ່ຄ່ອຍຊັດເຈນປານໃດ ແຕ່ວ່າຂໍໂທດເດີ ຖ້າວ່າຄົນທີ່ເຂົ້າມາເບິ່ງວິດີໂອນີ້ຈົບນະ. ເທື່ອໜ້າຂ້າພະເຈົ້າມີໄອເດຍດີໆບໍ່ ຊິມາແບ່ງໃຫ້ພວກເຮົາໄດ້ເບິ່ງນຳກັນ ແລະ ແບ່ງເປັນຄວາມຮູ້ ເພື່ອໃຫ້ມີຄວາມຮູ້ແບບໃໝ່ໆ ທີ່ວ່າເຮົາຢາກ ມີຄົນຢາກຮູ້ບໍ່ ຢາກໃຊ້.